ນີ້ ປາໂທ້ ສະບາຍດີຕອນເຊົ້າວັນອາທິດ. ມື້ນີ້ເຮົາກໍຊິມາອອກໝາຍຕີປາຄໍເນາະ ໂດຍມາເບິ່ງກັນວ່າມື້ນີ້ເຮົາຈະໄດ້ແຕ້ມຈັກໂຕ. ໄປລຸຍກັນເລີຍ. ເອີ ຢຽບເບັດເລີຍເດ້. ໂຕຮູ້ມັນປາຄໍມີບໍ່? ໂຕຮູ້ແຖວມີປາຄໍຫຼາຍບໍ່? ບໍ່ ມັນມີ ມີແຫຼະ ມີຫຼາຍ. ຢູ່ໃສ? ຕາມນີ້ນະ ມີລູກມັນ ລູກມັນ. ເຈົ້າກໍເຄີຍໄດ້ປາຄໍ ເຄີຍໄດ້ບໍ່? ໄດ້. ຖືກແລ້ວ ຖືກແລ້ວ ໂຕໜຶ່ງ. ແຕ້ມແລກ ປາສູດນ້ອຍ. ສະປູນຕອງແປດນະ ໝານແລ້ວມື້ນີ້ ຄັນຢູ່ແອວ. ເບິ່ງມາຄືຈະມີໂຕໂລໂລພຸ້ນ ງາມນະ. ໂອ້ຍເນາະ. ກັດຕົ້ນຕະຂ່າຍຕິ. ໂອ້ຍ. ເບິ່ງຊົງບໍ່ແມ່ນແລ້ວປາຄໍນີ້. ຄັນຫົວໜ້າຕາຍອີກແລ້ວ. ປາໂທ້ ວ່າແລ້ວກັດເຫຍື່ອປອມບໍ່ໄດ້ເມື່ອກີ້ນີ້. ໂທ້ ເປັນເຄິ່ງໂລຕິຊິ. ສະປູນຕອງແປດ ເບິ່ງໄດ້ ເບິ່ງໄດ້ ເສື້ອຂຽນເອີຍ. ໂອ້ ຄິບເປີເອົາມາບໍ່ນໍ? ເມື່ອຍລະຕິບາດ. ປາໂທ້ ກັດເຫຍື່ອປອມສາມສີ່ເທື່ອ ບໍ່ຕິດ. ເອົາສະປູນຕອງແປດລົງ ປາໂທ້ 2 ບາດ ແຈນັ້ນ. ບັດເປີດກ້ອງແລ້ວບໍ່ກິນ ປິດກ້ອງ. ນີ້ເປັນສະປູນຕອງແປດເນາະ ເຂົ້າຄໍເລີຍ. ເບິ່ງຄວາມໃຫຍ່ ສ່ຳສອກມັນ. ເມື່ອກີ້ນີ້ຕີໄອ້ເຫຍື່ອປອມມັນ ກັດປະມານສາມສີ່ເທື່ອ ບໍ່ຕິດ ບໍ່ຈະຕິດຕອງແປດນະ ເຂົ້າໄປໃນຄໍມັນ. ປາ ປົດຍາກສຸດລະ. ກ້ອງເຫັນວ່າປາກັດເມື່ອກີ້ນີ້. ນັ້ນ ຢູ່ອີກແລ້ວ. ປາ ສວຍງາມແທ້ວ່າ. ຈັດແລ້ວເນາະ ໂຕທີສອງ. ໂຕນີ້ໃຫຍ່ກວ່າໂຕເກົ່າເມື່ອກີ້. ຈັດໄປຫ້າແຕ້ມມື້ນີ້. ເກັບແຕ້ມ. ລຸຍກັນຕໍ່ເນາະ. ອັນນີ້ຄົວຄານີ້ແທ້ວ່າ. ຜົນງານມື້ນີ້ເນາະ ຄັນຢູ່ແອວກັບຄັນຕີປາຄໍ່. ຄັນຢູ່ແອວຊະນະມື້ນີ້ 3 ແຕ້ມຕໍ່ 2.